ດ້ເມືອໄປລ້ຽງຄວາຍເນາະ ກໍເຮົາເສັງຕົກເນາະ. ຕອນແລກເຮົາກໍຕ້ອງແບບຄົ້ນຄວ້າບົດຮຽນ. ເອົາດິ ຕຸກນ້ຳຊະ. ໂອ້ ລືມຕຸກນ້ຳເລີຍ. ມາແຕ່ກຸງເທບພຸ້ນເດ້ນີ້ເດ້. ໄປສົ່ງອ້າຍນະ. ເບິ່ງຂີ້ຝຸ່ນເນາະ. ໂອ້ໂຫ. ເຊິ່ງເສັ້ນທາງຂອງສາຍຈຸດເຊື່ອມຕໍ່ ເນາະ ອັນນີ້ດີກວ່າ. ໄປຮຽນ. ແມ່ນ ອອກແລ້ວ ອັດເລີຍອ້າຍ ອັດໂຕຈັກໜ້ອຍ ນັກໂທດອອກແລ້ວ. ຄັນວິງຕະເປືອງ ມັງເຕືອຕວກ ແຊກຊອກກໍລົງໄປບວງ. ຮຽນ ຕ້ອງຕັ້ງໃຈຮຽນນະ ຄົນຫຼາຍເດ້. ໂອ້ ຖ້າເສັງຕົກກໍຄືໄປເມືອໄປລ້ຽງຄວາຍເນາະ ກໍເຮົາເສັງຕົກເນາະ. ຕອນແລກເຮົາກໍຕ້ອງແບບຄົ້ນຄວ້າບົດຮຽນ. ຄົນຄວາມຫຼາຍນີ້ ແຕ່ວ່າຢູ່ໂຮງຮຽນນີ້ໜ້າຈະຮອດວ່າ 40 ປາຍຄົນນີ້. ຕອນນີ້ເຮົາຕ້ອງໃຊ້ສະມາທິນະທຸກຄົນ. ວ້າ ນີ້ ຢູ່ຫໍນະຄອນຫຼວງ. ໂອ້ ວ່າແຕ່ລະນິຄົມເນາະພີ່ນ້ອງ ເຮົາຮຽນເນາະ ນີ້ໜ້າຈະເປັນນິຄົມໜຶ່ງເນາະ. ໃຜກໍບໍ່ຮູ້ນຳ ບໍ່ເຄີຍໄດ້ໄປນະທຸກຄົນ. ໂອ້ໂຫ. ຕ້ອງກິນເຂົ້າກ່ອນ. ລົງ ລົງ. ວ່າຢູ່ນິຄົມໂຕນີ້ກະ ນີ້ ເຮົາອັບໜ້າອັບໂຕເນາະ ເພາະວ່າເຮົາຢ້ານວ່າຂີ້ຝຸ່ນມັນເຂົ້າເນາະ ເພາະວ່າຖະໜົນໃຫຍ່ ທາງບໍ່ຄ່ອຍດີ ຮຽນມັນເປັນໂຕລອຍ ເຂົ້າເບິ່ງ. ໂອ້ ຂີ້ຝຸ່ນ ເຫັນບໍ່ທຸກຄົນ ເບິ່ງຂີ້ຝຸ່ນເນາະ. ໂອ້ໂຫ. ຂ້ອຍຍັງອັດໜ້າອັດຕໍ່ນະ. ໂອ້ ເປັນວ່າຍັງດົນເນາະ ບໍ່ທັນຮອດກັບເສັ້ນທາງປູຢາງເນາະ. ນີ້ກະໃຫຍ່ເລີຍເນາະ ເປັນສວນກ້ວຍເນາະ ຢູ່ທາໂກ້ ທາໂກ້ພີ່ນ້ອງ ບໍລິສັດທາໂກ້ເນາະ. ກຳລັງເບີກນ້ຳເນາະ. ເຂົາອັດໜ້າອັດຕາ ເພາະວ່າຝຸ່ນ. ໄປຮຽນ ຄືວ່າຢູ່ສວນກ້ວຍເນາະ ບໍລິສັດເຂົາໄປຮຽນນີ້. ເສັ້ນທາງໂຄດໜັກເລີຍ. ເຕັມແຕ່ ນີ້ຈະເປັນແບບບໍລິສັດ ບໍລິສັດທາໂກ້ທຸກຄົນ. ໂອ້ ມີແຕ່ສວນກ້ວຍເນາະ ຕົວນີ້ເນາະ ເຫັນບໍ່ ສວນກ້ວຍ. ເຮົາກະໄປຮຽນເນາະ ເພາະວ່າເຂົາໃຫ້ຮຽນເນາະ ປະມານສາມມື້ເນາະ. ມືຈົນສັ່ນເນາະ ເພາະວ່າຂ້ອຍບໍ່ເຄີຍເນາະ ມາຮຽນເນາະ ເຂົາເຮັດວຽກເນາະ. ທຸກຄົນມາເຮັດວຽກຢູ່ນີ້ຕ້ອງແບບມີເຂົ້າຮຽນໂດຍສະເພາະເນາະ ເຫັນບໍ່ ເຂົ້າຮຽນ 3 ວັນເນາະ ພີ່ນ້ອງ. ອັນນີ້ກະຂີ່ລົດຈະເມື່ອຍເນາະ ເພາະວ່າມັນໄກຫຼາຍ ເຈັບຫໍເນາະ ເພາະວ່າເສັ້ນທາງກະບໍ່ຄ່ອຍດີນະທຸກຄົນ. ເປັນອຸປະສັກ. ຕົວນີ້ກະຊິຮອດແລ້ວ. ໂອ້ ນີ້ກະຮອດປ້ອມຍາມ ມີ ລປພ ເນາະ. ຕົວນີ້ເຂົາກະເຮັດໃໝ່. ລປພ. ເຮົາມາໃໝ່ ມາສະໝັກວຽກເນາະ ຍາກເຂົາຊິໄດ້ຜ່ານ ເພາະວ່າຢູ່ນີ້ເຂົາກະຍັງເຄັ່ງຄັດເນາະ. 2 ໂມງປາຍເນາະ ເພາະວ່າເຮົາມາຮຽນໄວກະ 1 ໂມງເຄິ່ງ. ປົກກະຕິແລ້ວອະ ປະມານ 4 ໂມງ 5 ໂມງເນາະ ເລີກແຕ່ວຽກເຮົາໄປຮຽນ ເພາະວ່າເຮົາກະມາເຮັດວຽກໃໝ່ໆເນາະ ເຂົາກະເລີຍວ່າໃຫ້ໄປຮຽນ. ໂອ້ ເສັ້ນທາງ ຖ່າຍບັນຍາກາດແຖວນີ້ເນາະ. ໂອ້ ໄກເດີ ວັນນີ້ຄືດຸຂະໜາດນີ້. ຈັບຄວາມແໜ້ນເນາະ ຢ້ານວ່າແບບ ເປັນຍັງໄງ ຫຼັກ ໃກ້ຊິຮອດທາງຍ່າງນະ. ຍັງໄກ. ເຂົາຈະຈຸດໝົດ. ປູກຕົ້ນໄມ້ທາງ ເປັນກົກໄມ້ສັກເນາະ ກົກໄມ້ສັກ ເປັນເສັ້ນທາງໃຫຍ່. ໄປທາງນີ້. ເມືອງຢາງພາລາ. ນັ້ນຫຼັກ 31 ເຈ້ຍ. ໂຕນີ້ກະຮອດຫຼັກ 31 ແລ້ວນະ ໃກ້ຈະຮອດເສັ້ນທາງປູຢາງເນາະ. ໂອ້ ເຕັມແຕ່ລົດ ນີ້ຈະມີ ລປພ ເນາະ. ນີ້ເຮົາອັດໜ້າໂຕເນາະ ເພາະວ່າເຮົາຢ້ານວ່າຂີ້ຝຸ່ນມັນເຂົ້າເນາະ ເພາະວ່າຖະໜົນມັນໃຫຍ່ ຖ່າຍຄ່ອຍດີ ເອົາລອຍ ເຂົ້າມາເບິ່ງ ໂອ້ ຂີ້ຝຸ່ນ ເປັນລົດຊົນ ເບິ່ງຂີ້ຝຸ່ນເນາະ ໂອ້ໂຫ. ຂະໜາດຂ້ອຍຍັງອັດໜ້າອັດຕໍ່ນະ ໂອ້ ເປັນວ່າຍັງດົນເນາະ ບໍ່ທັນຮອດກັບເສັ້ນທາງປູຢາງເນາະ. ນີ້ກະໃຫຍ່ເລີຍເນາະ ເປັນສວນກ້ວຍເນາະ ຢູ່ທາໂກ້ ທີ່ທາໂກ້ພີ່ນ້ອງ ບໍລິສັດທາໂກ້ເນາະ ກຳລັງເບີກຂະໜາດເນາະ. ເຮົາອັດໜ້າອັດຕາ ເພາະວ່າຝຸ່ນ. ນີ້ກໍຮອດໂຮງຮຽນເນາະທຸກຄົນເນາະ ຄົນຄຸມຫຼາຍເນາະ ຕໍ່ຊັ້ນ ເຫັນບໍ່ ຄົນຫຼາຍນີ້ ຄົນຮຽນໂຕ. ໂອ້ ນີ້ ໄມ່ທຳມະດາເດ້. ຕົວນີ້ຮອດແລ້ວ ຮອດແລ້ວ. ຮຽບຮ້ອຍ. ນີ້ກໍຮອດຮຽບຮ້ອຍແລ້ວ ຈຸດວ່າຊິລົງ. ເອົາດິ ຕຸກນ້ຳຊະ. ໂອ້ ລືມຕຸກນ້ຳເລີຍ. ມາແຕ່ກຸງເທບພຸ້ນເດ້ນີ້ເດ້. ໄປສົ່ງອ້າຍນະ. ທຳມະດານະ ລົງຮອດ. ຕອນນີ້ກາຍຈະເປັນໂຮງຮຽນເນາະ ໂຮງຮຽນມັດທະຍົມເນາະ. ຄົນຄວາມຫຼາຍເນາະ. ເປັນຄູຝຶກ. ນີ້ໂຮງຮຽນແລ້ວທຸກຄົນ. ຕາຕະລັງ ເຫັນບໍ່? ໂຮງຮຽນເນາະ ໂຮງຮຽນມັດທະຍົມ. ເຮົາຈະຮຽນປີທີ 2 ຕໍ່ຊັ້ນສູງທຸກຄົນ. ຈົບເທົ່ານີ້ກະ ຄັນເສັງຕົກກະຄືຈະເມືອໄປລ້ຽງຄວາຍເນາະ ຢູ່ບ້ານເນາະ. ຕໍ່ອີກ ເຮົາຕ້ອງຕັ້ງໃຈຮຽນເນາະ. ເພິ່ນຫຼາຍ ບໍ່ໄດ້ເມຍງາມເນາະ. ເຊັນສັນຍາແຮງງານຄັ້ງທີ 2 ສັນຍາແຮງງານກຳນົດເວລາ 24 ເດືອນ. ສາມ ຂອງຜູ້ອອກແຮງງານ ເວລາເຊັນສັນຍາແຮງງານ. ໜຶ່ງ ປະຕິບັດໃຫ້ຄົບຖ້ວນບັນດາເນື້ອໃນທີ່ໄດ້ ໜຶ່ງ ເສັ້ນທາງຂອງສາຍຈຸດເຊື່ອມຕໍ່ຕ້ອງໄດ້ຮັບການຄຸ້ມຄອງ. ສອງ ບໍ່ນຳໃຊ້ສາຍໄຟເກົ່າ ສາຍທີ່ຖືກຖອດອອກເນາະ. ສາມ ຮ່ວມກັນປ້າຍເຕືອນໃນສະຖານທີ່ອັນຕະລາຍ. ສວມໃສ່ອຸປະກອນປ້ອງກັນແຮງງານຢ່າງຄົບຖ້ວນໃນເວລາເຮັດວຽກເນາະ. ຄືອ້າຍນ້ອງເຮັດວຽກໃນສວນກ້ວຍເນາະ ສະຖານທີ່ວ່າມັນລຽບເລີຍ ມັນບໍ່ມີບ່ອນຫຼີກ. ຖ້າກໍລະນີວ່າ ຖ້າຝົນຕົກ ອັນນັ້ນນະ ຟ້າມືດຕ່າງໆຫັ້ນເນາະ ຟ້າມັນໃກ້ຊິຜ່າຫັ້ນເນາະ ໃຫ້ນ້ອງ ສິ່ງສຳຄັນ ອຸປະກອນເນາະ ຈົກ ສຽມ ຕ້ອງເອົາໄວ້ບ່ອນໃດບ່ອນໜຶ່ງເນາະ ບໍ່ໃຫ້ຖືໄປເນາະ. ອັນທີສອງມາ ເວລານ້ອງຍ່າງເມືອ ໃຫ້ນ້ອງຍ່າງຫ່າງກັນເນາະ ປະມານ 4 ຫຼື 5 ແມັດເນາະ ບໍ່ໃຫ້ຍ່າງເປັນຈຸ້ມເດີ ເດີ. ຖ້ານ້ອງຍ່າງເປັນຈຸ້ມນັ້ນ ນ້ອງຄົງຊິຫາກໍລະນີວ່າຟ້າຜ່າໃສ່ຕາຍເບິດເລີຍແຫຼະເນາະ. ຕ້ອງຍ່າງກັນໄລຍະຫ່າງ 4-5 ແມັດ ບໍ່ໃຫ້ຍ່າງເປັນຈຸ້ມເນາະ. ອັນທີສີ່ມານີ້ ບໍ່ໃຫ້ໄປຫຼີ່ຢູ່ຕົ້ນໄມ້ເດີ. ບໍ່ໃຫ້ໄປຫຼີ່ຢູ່ຕົ້ນໄມ້ໃຫຍ່ ຫຼືວ່າຕົ້ນໄມ້ນ້ອຍເນາະ ອັນນີ້ຫ້າມເດັດ